ທ່ານນາງ ລີລະວົງ ລາວລີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ ເຄື່ອນໄຫວເຮັດວຽກຢູ່ແຂວງຜົ້ງສາລີ ຕອນເຊົ້າຂອງວັນທີ 7 ພຶດສະພາ ປີ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ, ທ່ານນາງ ລີວົງ ລາວລີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການສູງສຸດ ພ້ອມທີມງານ ໄດ້ເຂົ້າຮ່ວມກອງປະຊຸມ ແລະ ຮັບຟັງບົດລາຍງານຫຍໍ້ການເຄື່ອນໄຫວວຽກງານຂອງອົງການໄອຍະການແຂວງ ໂດຍການເປັນປະທານຂອງທ່ານນາງ ລີວົງ ລາວລີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການສູງສຸດ, ມີທ່ານ ຄຳໄຊ ສູນວິເລີດ ກຳມະການພັກແຂວງ, ຫົວໜ້າອົງການໄອຍະການປະຊາຊົນແຂວງຜົ້ງສາລີ, ມີບັນດາທ່ານຄະນະຫົວໜ້າ, ຮອງຫົວໜ້າ, ທີມງານຈາກສູນກາງອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການປະຊາຊົນເຂດ 1 ແລະ ເຂດ 2 ພາຍໃນແຂວງ ແລະ ອົງການໄອຍະການກອງບັນຊາການທະຫານແຂວງ, ຕະຫຼອດຮອດພະນັກງານພາຍໃນອົງການໄອຍະການປະຊາຊົນແຂວງຜົ້ງສາລີເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງບົດລາຍງານຫຍໍ້ກ່ຽວກັບການເຄື່ອນໄຫວວຽກງານຂອງອົງການໄອຍະການປະຊາຊົນແຂວງປະຈຳ 3 ເດືອນຕົ້ນປີ 2026 ແລະ ທິດທາງແຜນການປະຈຳ 9 ເດືອນທ້າຍປີ 2026 ຈາກທ່ານ ຄຳໄຊ ສູນວິເລີດ ກຳມະການພັກແຂວງ, ຫົວໜ້າອົງການໄອຍະການປະຊາຊົນແຂວງຜົ້ງສາລີ, ເຊິ່ງທ່ານໄດ້ຍົກໃຫ້ເຫັນບັນດາຜົນງານ ແລະ ໄຊຊະນະໃນການເຄື່ອນໄຫວວຽກງານຂອງອົງການໄອຍະການຫຼາຍດ້ານ ເປັນຕົ້ນ ໄລຍະຜ່ານມາ ຄະນະພັກ, ຄະນະນຳອົງການໄອຍະການປະຊາຊົນແຕ່ລະຂັ້ນ ໄດ້ຖືວຽກງານການເມືອງແນວຄິດເປັນກົກ, ເອົາໃຈໃສ່ສຶກສາອົບຮົມ, ໂຄສະນາເຜີຍແຜ່ແນວທາງນະໂຍບາຍ, ມະຕິຄຳສັ່ງຂອງພັກ, ກົດໝາຍຂອງລັດໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນເປັນປົກກະຕິ. ອົງການໄອຍະການປະຊາຊົນແຂວງເຂດ ມີພະນັກງານທັງໝົດມີ 56 ທ່ານ, ຍິງ 21 ທ່ານ, ສັງກັດຢູ່ຂັ້ນແຂວງ 22 ທ່ານ, ຍິງ 10 ທ່ານ. ອົງການໄອຍະການເຂດ 1 ມີ 20 ທ່ານ, ຍິງແປດທ່ານ. ອົງການໄອຍະການປະຊາຊົນເຂດ 2 ມີ 14 ທ່ານ, ຍິງສາມທ່ານ. ການຕິດຕາມກວດກາການປະຕິບັດກົດໝາຍ ອົງການໄອຍະການປະຊາຊົນແຂວງເຂດ ໄດ້ເອົາໃຈໃສ່ຕິດຕາມກວດກາການປະຕິບັດກົດໝາຍຂອງບັນດາອົງການຈັດຕັ້ງຕ່າງໆ ຕະຫຼອດຮອດພົນລະເມືອງ ແລະ ໄດ້ປະສານສົມທົບກັບອົງການຈັດຕັ້ງປະຕິບັດຄຳຕັດສິນຂອງສານ ເພື່ອເກັບກຳຕົວເລກສະຖິຕິການຈັດຕັ້ງປະຕິບັດ, ຕິດຕາມກວດກາການຈັດຕັ້ງປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດຢູ່ພະແນກຍຸຕິທຳແຂວງ, ເມືອງ, ມີຄຳຕັດສິນຂອງສານຄະດີອາຍາຄ້າງມາແຕ່ເດືອນກ່ອນ 525 ເລື່ອງ, ເຂົ້າໃໝ່ 35 ເລື່ອງ, ລວມທັງໝົດ 560 ເລື່ອງ. ໃນນີ້ປະຕິບັດສຳເລັດ 42 ເລື່ອງ, ເທົ່າກັບ 7.5 ສ່ວນຮ້ອຍ. ພວມຈັດຕັ້ງປະຕິບັດຈຳນວນ 518 ເລື່ອງ. ເກັບຄ່າປັບໃໝທາງອາຍາມີຈຳນວນ 99 ລ້ານ 5 ແສນກີບ, ມອບເຂົ້າງົບປະມານລັດຕາມລະບຽບການ, ຕິດຕາມກວດກາການປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ເດັດຂາດຢູ່ພະແນກຍຸຕິທຳແຂວງ, ເມືອງ, ມີຄຳຕັດສິນຂອງສານຄະດີແພ່ງຄ້າງມາເດືອນກ່ອນ 30 ເລື່ອງ, ເຂົ້າໃໝ່ສອງເລື່ອງ, ລວມທັງໝົດ 32 ເລື່ອງ. ໃນນີ້ປະຕິບັດສຳເລັດສອງເລື່ອງ, ເທົ່າກັບ 6.25 ສ່ວນຮ້ອຍ. ພວມຈັດຕັ້ງປະຕິບັດຈຳນວນ 30 ເລື່ອງ. ພ້ອມກັນນີ້, ປະທານກອງປະຊຸມໄດ້ມີຄຳເຫັນ, ຄຳຖາມເຈາະຈີ້ມ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນແລກປ່ຽນເຊິ່ງກັນແລະກັນ ຕໍ່ການຈັດຕັ້ງປະຕິບັດວຽກງານໄອຍະການໃນໄລຍະຜ່ານມາ. ໂອກາດທີ່ມີຄວາມໝາຍສຳຄັນນີ້, ປະທານກອງປະຊຸມໄດ້ໂອ້ລົມຕໍ່ກອງປະຊຸມ. ກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະນຳອົງການໄອຍະການປະຊາຊົນແຂວງ ແລະ ເຂດ ທີ່ຍາດໄດ້ຜົນງານຫຼາຍດ້ານໃນໄລຍະທີ່ຜ່ານມາ ແລະ ເນັ້ນບາງບັນຫາຕື່ມ ເປັນຕົ້ນ ໃຫ້ຄະນະນຳອົງການໄອຍະການປະຊາຊົນສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ເປັນປົກກະຕິຕໍ່ເນື່ອງ, ຮັກສາມູນເຊື້ອຄວາມສາມັກຄີອັນດີງາມຂອງບັນດາເຜົ່າພາຍໃນແຂວງໃຫ້ເປັນປຶກແຜ່ນ, ເອົາໃຈໃສ່ເພີ່ມທະວີການຕິດຕາມກວດກາວຽກງານ, ໂດຍສະເພາະແມ່ນຄຳຕັດສິນຂອງສານ, ລົງຊຸກຍູ້ຕິດຕາມກວດກາວຽກງານໄອຍະການແຂວງເຂດທີ່ຕົນຮັບຜິດຊອບຢ່າງຕໍ່ເນື່ອງເປັນປົກກະຕິ, ເອົາໃຈໃສ່ໃນການປະສານສົມທົບ ແລະ ຜັນຂະຫຍາຍບັນດາມະຕິຄຳສັ່ງຂອງສູນກາງ ແລະ ຂອງແຂວງ ທີ່ກ່ຽວພັນເຖິງວຽກງານໄອຍະການໃຫ້ທົ່ວເຖິງ. ໂອກາດທີ່ທ່ານນາງ ລີວົງ ລາວລີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ ພ້ອມຄະນະທີມງານເຄື່ອນໄຫວຊຸກຍູ້ຕິດຕາມວຽກງານໄອຍະການປະຊາຊົນ ແລະ ເຮັດວຽກຢູ່ແຂວງຜົ້ງສາລີໃນຄັ້ງນີ້ ຍັງໄດ້ນຳເອົາຄອມພິວເຕີໂນ້ດບຸກ ແລະ ປຣິນເຕີສອງຊຸດ ມອບໃຫ້ອົງການໄອຍະການແຂວງຕື່ມອີກ.